ໜຸ່ມລາວ, ຄົນລາວສອງຄົນນີ້ຖືວ່າໂຊກດີທີ່ສຸດທຸກຄົນ. ທຸກຄົນຍັງຈຳໄດ້ບໍ່ ບ່າວເອ ແລ້ວກໍບ່າວຕ່າຍ ທີ່ເປັນອາສາສະໝັກກູ້ໄພຢູ່ທີ່ເມືອງລ່ອງແຈ້ງ ທີ່ເຄີຍເຂົ້າໄປເປັນທີມສະໜັບສະໜູນ ຫຼືວ່າໄປຊ່ວຍທີມກູ້ໄພຈາກປະເທດໄທ ລຳລຽງສິ່ງຂອງ ອຸປະກອນທຸກຢ່າງ ເຂົ້າໄປໃນຖ້ຳໜຶ່ງວັນຫຼາຍລອບກັນເລີຍ ກັບນ້ອງຕ່າຍ ແລ້ວກໍນ້ອງເອ. ລ່າສຸດທຸກຄົນ ເປັນຄວາມໂຊກດີຂອງພວກນ້ອງທັງສອງນີ້ຈິງໆ ທີ່ທີມກູ້ໄພຈາກປະເທດໄທໄດ້ຮັບເອົານ້ອງທັງສອງໄປຝຶກ ໄປຮຽນເປັນກູ້ໄພແບບມືອາຊີບຈາກທີມກູ້ໄພທີ່ໂຄດເກັ່ງໃນປະເທດໄທທຸກຄົນ. ນີ້ອາດຈະເປັນສອງຄົນແລກໃນປະເທດລາວທີ່ໄດ້ຮັບການເຊີນ ແລ້ວກໍເປັນການຕ້ອນຮັບທີ່ແບບອົບອຸ່ນນະ ໃຫ້ກິນໃຫ້ຢູ່ ແລ້ວກະມີລາຍໄດ້ໃຫ້ ພ້ອມກັບໄດ້ຮຽນຮູ້ການຊ່ວຍເຫຼືອຄົນ ຫຼືວ່າຮຽນຮູ້ການເປັນກູ້ໄພ ເພື່ອຈະມາຮັບໃຊ້ໃນບ້ານເກີດຂອງຕົວເອງທຸກຄົນ. ດຽວເຮົາໄປເບິ່ງຄລິບກັນທຸກຄົນ ວ່າການເດີນທາງໄປທັງສອງຄົນນີ້ຈະເປັນຍັງໄງ ລະຫວ່າງນ້ອງຕ່າຍ ແລ້ວກໍນ້ອງເອທຸກຄົນ. ດຽວເຮົາໄປເບິ່ງຄລິບກັນ. ນີ້ເລີຍທຸກຄົນ ນີ້ກໍຄືເປັນນ້ອງຕ່າຍ. ນ້ອງຕ່າຍນີ້ກໍຖືວ່າເປັນອາສາສະໝັກກູ້ໄພທີ່ວ່າແບບມາຊ່ວຍທີມກູ້ໄພໄທຢູ່ທີ່ເມືອງລ່ອງແຈ້ງນະ ຊ່ວຍຄົນລາວຕິດຖ້ຳທີ່ຜ່ານມາທຸກຄົນ. ແລະ ລ່າສຸດກໍອາຈານເກັ່ງທຸກຄົນ ອາຈານເກັ່ງກາດທີ່ເພິ່ນໄດ້ເຫັນຄວາມສາມາດ ແລະ ຄວາມຕັ້ງໃຈ ຄວາມອົດທົນໃນການມາຊ່ວຍທີມກູ້ໄພຈາກເມືອງໄທນະທຸກຄົນ ໃນຊ່ວງທີ່ປະຕິບັດພາລະກິດຢູ່ທີ່ເມືອງລ່ອງແຈ້ງທຸກຄົນ. ພີ່ເກັ່ງເຂົາກໍໄດ້ຮັບເອົານ້ອງຄົນນີ້ທຸກຄົນ ກັບຄວາມຕື່ນຕົວ ຄວາມເກັ່ງ ຄວາມມານະອົດທົນນະ ຄວາມຕັ້ງໃຈໃນການເຂົ້າໄປຊ່ວຍເຫຼືອຄົນທີ່ວ່າຕິດຖ້ຳນະທຸກຄົນ. ນ້ອງຕ່າຍຄົນນີ້ກໍຖືວ່າເປັນຄົນແລກທີ່ວ່າເດີນທາງໄປກັບພີ່ເກັ່ງ ແລ້ວກໍທີມງານຂອງພີ່ເກັ່ງທຸກຄົນ ໄປທີ່ປະເທດໄທ ເພື່ອຈະໄດ້ຮັບການຝຶກຝົນໃຫ້ເປັນກູ້ໄພທີ່ແບບເກັ່ງ ແລ້ວກໍມາສອນຄົນລາວຢູ່ທີ່ເມືອງລາວນະທຸກຄົນ. ນີ້ທຸກພາລະກິດ ທຸກໜ້າທີ່ທີ່ວ່າພີ່ເກັ່ງເຂົາໄດ້ໄປສອນໃຫ້ກັບຫຼາຍໆໜ່ວຍງານທຸກຄົນ ບໍ່ວ່າຈະເປັນທະຫານ ແລ້ວກໍອີກຕື່ມຫຼາຍກຸ່ມນະທຸກຄົນ. ຄືລ່າສຸດນີ້ກໍນ້ອງຕ່າຍເຂົາກໍໄດ້ຖືກຮັບການຝຶກຢູ່ທີ່ຄ້າຍທະຫານແຫ່ງໜຶ່ງຂອງເມືອງໄທທຸກຄົນ. ພ້ອມກັບພິເສດສຸດໆທຸກຄົນ ກໍຄືບ່າວພິມບໍ່ເຄີຍຮູ້ມາກ່ອນ ແລະ ຄົນລາວເຂົາບໍ່ຄິດບໍ່ຝັນມາກ່ອນນີ້ທຸກຄົນ. ນ້ອງຕ່າຍນັ່ງຢູ່ດ້ານຫຼັງ ນ້ອງຕ່າຍເຂົາໄດ້ຮັບໃບຍ້ອງຍໍນະ ທີ່ເມືອງລາວຮຽກວ່າໃບຍ້ອງຍໍທຸກຄົນ. ນ້ອງຕ່າຍເຂົາກໍບອກວ່າຂອບໃຈທາງການທະຫານທີ່ມອບໃບກຽດຕິຄຸນໃຊ່ໄໝ ທີ່ເມືອງໄທເຂົາຮຽກທຸກຄົນ ໃຫ້ກັບນ້ອງທຸກຄົນ ຖືວ່າໂຊກດີຫຼາຍນະທຸກຄົນ. ແລະ ຄົນຕໍ່ມາທຸກຄົນກໍຄືຈະເປັນນ້ອງເອຄົນນີ້ທຸກຄົນ. ນ້ອງເອຄົນນີ້ກໍເປັນນ້ອງຊາຍຂອງໜຶ່ງໃນສອງທີ່ວ່າຍັງຄົງຕິດຖ້ຳ ທີ່ຍັງຊ່ວຍເຫຼືອອອກມາບໍ່ໄດ້ທຸກຄົນ. ເຂົາກໍຕຽມເອກະສານນະທຸກຄົນ ມີການໂພສລ່າສຸດຈາກທີມກູ້ໄພຈາກເມືອງໄທ ວ່ານ້ອງເອກຳລັງເດີນທາງຈະໄປປະເທດໄທໃນໄມ່ກີ່ວັນນີ້ແລ້ວທຸກຄົນ. ຕຽມເອກະສານຢູ່ທີ່ວຽງຈັນແລ້ວນະ ເພື່ອຈະໄປຮັບການຝຶກເປັນກູ້ໄພແບບມືອາຊີບ ຢູ່ທີ່ປະເທດໄທ ຈາກທີມກູ້ໄພໄທຈະສິດສອນ ຈະສອນທຸກຢ່າງເລີຍທຸກຄົນ. ເຊິ່ງວ່າລ່າສຸດກໍຄລິບຂອງນ້ອງຕ່າຍກໍມີຫຼາຍຄົນໃຫ້ຄວາມສົນໃຈ ແລ້ວກໍໃຫ້ກຳລັງໃຈເຍອະມາກທຸກຄົນ ທັງຊາວໄທຊາວລາວທຸກຄົນນີ້. ນ້ອງຕ່າຍເຂົາກໍເປັນເໝືອນກັບຜູ້ຕິດຕາມພີ່ເກັ່ງໄປເລີຍນະທຸກຄົນ ຕິດຕາມພີ່ເກັ່ງໄປທຸກຈຸດທຸກສະຖານທີ່ທີ່ວ່າພີ່ເກັ່ງເຂົາເດີນໄປທຳງານທຸກຄົນ. ນ້ອງຕ່າຍນີ້ກໍອາດຈະເຖິງຂັ້ນວ່າເປັນລູກລັກຂອງພີ່ເກັ່ງໄປແລ້ວໃນຕອນນີ້ ເພາະວ່າຈະໄດ້ຮັບຄວາມອົບອຸ່ນ ຄວາມລັກ ຄວາມເມດຕາຈາກກູ້ໄພຂອງພີ່ເກັ່ງ ນັ້ນກໍຄືເມດຕາທຳທຸກຄົນ. ຕົວໜັງສືຕິດຢູ່ດ້ານຫຼັງເລີຍນະ ເມດຕາທຳ ຄອຍຫິ້ວກະເປົາ ຄອຍເປີດປະຕູລົດ ແລ້ວກໍຮັບໃຊ້ທຸກຢ່າງ ພ້ອມກັບເຂົ້າໄປຮຽນຮູ້ທຸກເຫດການ ທຸກການຝຶກສອນຝຶກຊ້ອມຈາກພີ່ເກັ່ງ ແລ້ວກະທີມກູ້ໄພອີກຕື່ມຫຼາຍໜ່ວຍຈາກເມືອງໄທ. ຖືວ່າໂຊກດີມາກນະ ເພາະວ່າປົກກະຕິກໍບໍ່ຄ່ອຍມີເຫດການແບບນີ້ເກີດຂຶ້ນທຸກຄົນ. ນີ້ ພີ່ເກັ່ງເຂົາກໍມອບຂອງດີໃຫ້ທຸກຄົນ ຜູກຄໍຕໍ່ແຂນ ເພື່ອຈະຮັບໂຊກຮັບລາບນະ ແລ້ວກໍມອບຂອງດີເປັນເໝືອນກັບພະເຄື່ອງນີ້ແຫຼະ ໃຫ້ກັບນ້ອງຕ່າຍ ຫຼັງຈາກທີ່ໄປເຖິງຕຳໜັກຂອງພີ່ເກັ່ງທຸກຄົນ. ຄົນລາວນ້ອຍສຸດທີ່ວ່າຈະໄດ້ຮັບໂອກາດແບບນີ້ທຸກຄົນ. ຖ້າວ່າເປັນເລື່ອງຂອງການຮັບໄປທຳງານເປັນລູກຈ້າງເປັນອະໄລນີ້ກໍຖືວ່າປົກກະຕິ ເລື່ອງທຳມະດາ. ແຕ່ນີ້ຄືກໍລະນີພິເສດຈິງໆທຸກຄົນ ສອງຄົນລາວຄົນແລກເລີຍທີ່ວ່າຈະໄດ້ໄປ ຫຼືວ່າໄປແລ້ວ. ຖືວ່ານ້ອງຕ່າຍນີ້ກໍຢູ່ຫຼາຍວັນແລ້ວນະ ຢູ່ທີ່ປະເທດໄທ ກໍຄືພີ່ເກັ່ງເຂົາຄອຍດູແລ ພ້ອມກັບທີມງານຫຼາຍຄົນຈາກປະເທດໄທ ໃຫ້ຄວາມລັກກັບນ້ອງຄົນນີ້ມາກທຸກຄົນ. ໄປທີ່ໄໜ ເດີນທາງໄປໄໜ ພີ່ເກັ່ງກໍຈະເອົານ້ອງຕ່າຍຄົນນີ້ແຫຼະທຸກຄົນ ໜຸ່ມລາວທີ່ວ່າມີຄວາມຂະຫຍັນນະທຸກຄົນ ບໍ່ຢ້ານບໍ່ກົວຫຍັງທັງນັ້ນນະ. ພີ່ເກັ່ງກໍຈະພາເດີນທາງໄປທຸກທີ່ ແລ້ວກໍມີການຫຍອກລໍ້ທຳຄລິບກັນຕະຫຼອດໃຫ້ FC ໄດ້ຕິດຕາມທຸກຄົນ. ບ່າວພິມຂໍຊົມຈິງໆນະ ກັບພີ່ເກັ່ງຄົນນີ້ ເຂົາແບບມີຈິດໃຈເມດຕາມາກໆກັບຊາວລາວຫຼາຍຄົນ ແລ້ວກໍເປັນຄົນໜຶ່ງທີ່ແບບອາລົມດີຕະຫຼອດທຸກຄົນ. ນີ້ກໍພານ້ອງຕ່າຍໄປສວນທຸລຽນ ແລ້ວກໍຈອບລໍ້ນ້ອງຕ່າຍໄປດົມທຸລຽນ ແລ້ວກໍເອົາໜາມປັກຈະມູກນີ້ທຸກຄົນ. ກໍຖືວ່າເປັນເລື່ອງທີ່ແບບສ້າງຄວາມສຸກນະ ໃຫ້ທັງ FC ແລ້ວກໍນ້ອງຕ່າຍໄດ້ຍິ້ມໄດ້ຫົວຕະຫຼອດ ເພາະວ່າຜ່ານມາກໍບໍ່ເຄີຍມີແບບທີມກູ້ໄພຈາກປະເທດໄທຮັບເອົາຄົນລາວແບບລັກສະນະແບບນີ້ນະທຸກຄົນ ທີ່ວ່າບໍ່ແມ່ນກູ້ໄພເປັນມືອາຊີບຫຍັງມາກ່ອນ ແຕ່ນີ້ຄືແບບເປັນຄົນທີ່ວ່າມັກຊ່ວຍເຫຼືອຄົນ ແລ້ວພີ່ເກັ່ງທີມງານຈາກປະເທດໄທເຂົາເຫັນເຖິງຄວາມສາມາດ ຄວາມມານະອົດທົນ ຄວາມຂະຫຍັນ ຄວາມບໍ່ຢ້ານບໍ່ກົວຫຍັງທັງນັ້ນແຫຼະ ກໍເລີຍວ່າຮັບໄປຝຶກສອນວິຊາຄວາມຮູ້ ເພື່ອຈະໄດ້ມາຊ່ວຍເຫຼືອພີ່ນ້ອງຊາວລາວດ້ວຍກັນນະ. ການຝຶກສອນຄັ້ງນີ້ຢູ່ທີ່ປະເທດໄທ ກໍສຳລັບນ້ອງຕ່າຍນີ້ ອາດຈະໃຊ້ໄລຍະເວລາຫຼາຍເດືອນ ຫຼາຍປີຢູ່ນະທຸກຄົນ ຕາມທີ່ບ່າວພິມດູ ບໍ່ແນ່ນ້ອງກໍອາດຈະທຳງານຢູ່ທີ່ນູ້ນເລີຍ ເພາະວ່າເດີນທາງໄປແລ້ວກໍຄົງຈະທຳອະໄລຫຼາຍໆຢ່າງເປັນ ແລ້ວກໍເກັ່ງນະ. ນີ້ໄປທຸກທີ່ແທ້ໆທຸກຄົນ ໄປທຸກທີ່ຈິງໆ. ຕໍ່ໄປດຽວລໍຖ້າເບິ່ງວ່ານ້ອງເອ ຕອນນີ້ກໍຕຽມເອກະສານແລ້ວທຸກຄົນ. ນີ້ ພາບນີ້ທຸກຄົນປະທັບໃຈແຮງນະ ນ້ອງຕ່າຍເຂົາໄດ້ໄປຮັບໃບກຽດຕິຍົດບໍ ບ່າວພິມກໍບໍ່ຊ່າງຈະພູດເປັນພາສາໄທທຸກຄົນ ຈາກທະຫານຈາກປະເທດໄທນະທຸກຄົນ ຖືວ່າດີມາກໆ. ເຮົາມາເບິ່ງເລື່ອງຄອມເມັນທຸກຄົນ ຄອມເມັນທີ່ວ່ານ້ອງຕ່າຍເຂົາໄດ້ໂພສລົງຊ່ອງທາງສ່ວນຕົວ ກໍມີທັງຊາວໄທຊາວລາວນະ ທີ່ວ່າໄປຄອມເມັນໃຫ້ກຳລັງໃຈ ແລ້ວກະປົບມືຊົມເຊີຍ ເພື່ອຈະໃຫ້ກຳລັງໃຈນ້ອງ ເພາະວ່ານ້ອງຄົນນີ້ກໍອາດຈະໄປຕາມຫາອີກຕື່ມໜຶ່ງຄວາມຝັນຂອງລາວ ເພາະວ່າຜ່ານມາລາວກໍເຄີຍສ້າງພາບຈຳ ຫຼື ຄວາມຊົງຈຳດີໆ ໃຫ້ກັບທາງຝັ່ງລາວຝັ່ງໄທໄດ້ເຫັນນະທຸກຄົນ ກັບການເຂົ້າໄປຊ່ວຍເຫຼືອເຈັດຄົນລາວທີ່ຕິດຖ້ຳນັ້ນແຫຼະ. ຕອນນີ້ກໍໄດ້ຮັບການຝຶກເປັນກູ້ໄພມືອາຊີບແລ້ວ ຈາກທີມກູ້ໄພຈາກເມືອງໄທ. ອັນນີ້ບ່າວພິມຂໍພູດຈາກໃຈນະທຸກຄົນ ນອກເລື່ອງນິດໜຶ່ງ ກໍຄື ຫຼັງຈາກທີ່ວ່າມີການຊ່ວຍເຫຼືອທັງຫ້າຊີວິດອອກມາຕິດຖ້ຳເມືອງລ່ອງແຈ້ງ ກໍຖືວ່າທີມກູ້ໄພທີ່ເຂົາເດີນທາງມາຊ່ວຍ ເຈົ້າໜ້າທີ່ທຸກຄົນແຫຼະ ທີ່ວ່າເປັນຄົນໄທທີ່ວ່າເດີນທາງມາຈາກປະເທດໄທນະ ຖືວ່າຕອນນີ້ໄດ້ຮັບຄວາມຮັກນະ ຈາກພີ່ນ້ອງຊາວລາວເຍອະມາກ ແລ້ວກະຍອມຮັບຈິງໆວ່າກູ້ໄພແຕ່ລະຄົນເຂົາໃຈດີ ນິໄສດີສຸດ ຕ້ອນຮັບເອົາກູ້ໄພນ້ອງໆທີ່ວ່າຈະໄປຝຶກນັ້ນນະທຸກຄົນ. ນອກຈາກນີ້ກໍຍັງມີທີມກູ້ໄພຈາກລາວທີ່ວ່າເປັນກູ້ໄພຢູ່ແລ້ວນະ ໄປຮຽນຮູ້ເພີ່ມເຕີມອີກ. ອັນນີ້ບ່າວພິມກໍຮູ້ຂ່າວມາວ່າຈະມີຫຼາຍໜ່ວຍເລີຍທີ່ວ່າຈະໄປຝຶກຢູ່ທີ່ປະເທດໄທ ເລື່ອງຂອງການກູ້ໄພໃຫ້ເປັນມືອາຊີບ ແລະກະສາກົນຫຼາຍຂຶ້ນກັບການຊ່ວຍເຫຼືອຄົນລາວທີ່ວ່າຈະລໍຖ້າການຊ່ວຍເຫຼືອໃນອະນາຄົດນັ້ນນະທຸກຄົນ. ອັນນີ້ກໍຂອບຄຸນອີກຕື່ມຄັ້ງໜຶ່ງກັບພີ່ເກັ່ງ ພ້ອມກັບທີມງານຂອງກູ້ໄພຈາກປະເທດໄທຫຼາຍໆໜ່ວຍງານ ພ້ອມກັບເຈົ້າໜ້າທີ່ທະຫານຂອງປະເທດໄທທີ່ເອັນດູນ້ອງຕ່າຍຄົນແລກທີ່ວ່າເດີນທາງໄປຝຶກ ຖືວ່າຫຼາຍວັນແລ້ວ ເປັນເກືອບ 2 ສັບດາແລ້ວແຫຼະ ຕາມທີ່ວ່າພິມດູມານະທຸກຄົນ ເພາະວ່າເຂົາກໍເດີນທາງໄປຕັ້ງແຕ່ຮອບທີສອງທີ່ວ່າພີ່ເກັ່ງກັບມາທີ່ເມືອງລ່ອງແຈ້ງທຸກຄົນ. ຍັງໄງກໍຂໍຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າເອັນດູນ້ອງ ແລ້ວກໍຝຶກຝົນຄວາມຮູ້ໃຫ້ກັບນ້ອງ ເພື່ອວ່ານ້ອງຈະໄດ້ມາຊ່ວຍຄົນລາວໃນອະນາຄົດ ແລ້ວກໍເພື່ອນມະນຸດດ້ວຍກັນທີ່ວ່າຢູ່ຮ່ວມໂລກທຸກຫົນທຸກແຫ່ງນະທຸກຄົນ. ຂອບຄຸນຫຼາຍໆເດີ້.